ກັບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດທຸກຄົນ. ມື້ນີ້ກະເຊັ່ນເຄີຍອີກແລ້ວພີ່ນ້ອງ. ດຽວບ່າວດື້ຊິພາໄປລົກຍິງກະຮອກນະ ແຕ່ວ່າຈະໄປເຝົ້າບ່ອນ. ມື້ນັ້ນໄປເຝົ້າ ມື້ວານຕອນແລງໄປເຝົ້ານະ. ມື້ເຊົ້າກໍໄປເທື່ອໜຶ່ງລະ. ມື້ເຊົ້າ ໂອ້ ບໍ່ໄດ້ຍິງ ໝາສາມໂຕ. ແຕ່ວ່າມື້ແລງຈັກຊິຮູ້ ບໍ່ຮູ້ວ່າມັນຊິເປັນຈັ່ງໃດ ເພາະວ່າຍັງມີກະຮອກເຂົ້າຢູ່. ມື້ເຊົ້າເຂົ້າມາກະຫົກກະນາຍກັບຫົກໝົດ ມັນກະຍັງເຂົ້າຢູ່ໄດ໋ພີ່ນ້ອງ. ຝົນຫາກະຕົກເຊົ້າ. ເຮັດຈັ່ງໃດກໍລຸ້ນນຳກັນ. ນົກຂິວກໍເຂົ້າຢູ່ນະ. ນົກຂິວ ເບິ່ງຄືຊິບໍ່ເຫັນ. ນົກທົນໂລ. ໂອ້ ມີໂອມາກິນແລ້ວພີ່ນ້ອງ. ໂອ້ ກຳລັງກິນຢູ່. ຝັ່ງພຸ້ນກໍກຳລັງມາ. ເປັນຈັ່ງໃດກໍຕິດຕາມຮັບຊົມໄປນຳກັນພີ່ນ້ອງ. ໂອ້ ກຳລັງຂຶ້ນກິນຢູ່ນະ. ມາຮອດແລ້ວພີ່ນ້ອງ. ຫົກທົງແດງກິນຢູ່ນີ້ສາມໂຕ ແຕ່ວ່າໂຕໜຶ່ງທັບລະ ຕົກໄປລະ. ດຽວມື້ໜຶ່ງລົງໄປຊອກເບິ່ງວ່າມັນຍັງມີບໍ່. ເມື່ອກີ້ຢູ່ໃນຫົກໝອນມາໂຕໜຶ່ງ ແຕ່ວ່າໜ້າຈະໄພໄປລະ ເພາະວ່າໄດ້ຍິນສຽງບໍ່ໄດ້ທັບນະ. ໂຕກັນແລ່ນບັກຫຼາຍໂຕ ຝັ່ງນີ້ ຝັ່ງນີ້ ແຕ່ວ່າຫົກທົງແດງມັນກິນຢູ່ນີ້. ນີ້ໂຕໜຶ່ງ ພຸ້ນໂຕໜຶ່ງ ແຕ່ວ່າໂຕໜຶ່ງເຫັນບ່າວດື້ມັນແລ່ນເຂົ້າໄປພຸ້ນ ແຕ່ວ່າທັບລະ. ຕິດຕາມຮັບຊົມໄປນຳກັນພີ່ນ້ອງ ຊິເຂົ້າມາອີກບໍ່? ໂຕກະແລ່ນ ກະແລ່ນໜ້ອຍ. ມາລະ. ກີ້ທາງຄົນໄປສ່ອງມາແລ້ວພີ່ນ້ອງ. ຄິດວ່າໄກ່ກະຕາກ ຄິດວ່າຈະໄປເຝົ້າໄກ່ກະຕາກຂຶ້ນນອນ ແຕ່ວ່າມັນເຊົາກະຕາກແລ້ວ. ດຽວເຝົ້າໂຕມັນຊິໂອເຄກວ່າ ເພາະວ່າໃກ້ໆໂຕກຳລັງຊິອອກເດ້ພີ່ນ້ອງ. ກຳລັງ 6 ໂມງ 6 ໂມງປາຍນີ້ແຫຼະ. ຟາກພີ້ ຟາກພີ້ ໂຕແດງຍັງຮ້ອງຢູ່ ລະກະຢູ່ລຸ່ມນີ້ ເປັນຈັ່ງໃດກໍຕິດຕາມຮັບຊົມໄປນຳກັນພີ່ນ້ອງ. ແຕ່ວ່າມາແລ້ວເຕັມເລີຍ. ຫົກໂຕແດງ. ເອົ້າ ມື້ນີ້ບໍ່ໄດ້ນອນຢູ່ບ່ອນໄປລ້ຽງຄວາຍເນາະພີ່ນ້ອງ ລ້ຽງງົວລ້ຽງຄວາຍ. ມື້ນີ້ໄດ້ມານອນຢູ່ເຮືອນຫຼັງທີສອງນີ້ ພໍ່ເພິ່ນອອກມາກ່ອນລະ ບໍ່ໄດ້ມາຕາມຫຼັງ. ໂອ້ ຍ່າງມາໄກເຕີບເລີຍ ໜ້າຈະມີຢູ່ທີ່ປະມານຫຼັກ 2 ຫຼັກປາຍນີ້ແຫຼະ. ໃກ້ໆຊິຮອດລະ ພໍ່ເພິ່ນອອກມາກ່ອນ. ເມື່ອກີ້ເຫັນພໍ່ຍ່າງຂຶ້ນມາກັບແມວ ເຫັນບໍ່? ໂຕແມວ ແມວເຂົາເຈົ້າເອົາມາລ້ຽງ. ມື້ນີ້ກໍບໍ່ໝານ ແຕ່ກໍພໍໄດ້ກິນຢູ່ ໄດ້ໂຕໜຶ່ງພີ່ນ້ອງ. ເອີ ແກງຫົວກຸຫຼາບຕົວນີ້ກໍ ຫົວໜ້າເປັນຫຍັງຊະ? ຕົ້ມຫົກ ຕົ້ມຫົກ ມາເດີພີ່ນ້ອງກິນເຂົ້າ. ນອນພັກຜ່ອນໄດ້ພີ່ນ້ອງ ກິນເຂົ້າກິນນ້ຳອີ່ມແລ້ວນອນພັກຜ່ອນ. ກະຊິຈົບຄລິບໄວ້ພຽງເທົ່ານີ້ແຫຼະ. ຖ້າມັກຄລິບນີ້ກໍຢ່າລືມກົດໄລ້ກົດແຊ ເພື່ອເປັນກຳລັງໃຈໃຫ້ກັບບ່າວດື້ແດ່ພີ່ນ້ອງ. ເອົາ ສຳລັບຄລິບນີ້ກໍຈົບໄວ້ພຽງເທົ່ານີ້ແຫຼະ.